ເມື່ອກະຊວງປ້ອງກັນປະເທດ ສປປ ລາວ ປະກາດນະໂຍບາຍຮັບສະໝັກຄູອາສາ 2,000 ຄົນ ໃຫ້ເປັນທະຫານເພື່ອສອນໃນເຂດພື້ນທີ່ຫ່າງໄກ, ພ້ອມທັງສະເໜີເງິນເດືອນ, ສະຫວັດດີການທາງທະຫານ ແລະ ເງິນອຸດໜູນເພີ່ມເຕີມ. ບາງຄົນອາດເບິ່ງວ່າເປັນເລື່ອງດີ, ເປັນການຊ່ວຍຕື່ມຊ່ອງວ່າງຂອງຄູໃນເຂດທີ່ຂາດແຄນ ແລະ ຍົກລະດັບສະຖານະຂອງຄູອາສາທີ່ເຄີຍໃຫ້ສະຫວັດດີການຢ່າງເປັນທາງການ. ແຕ່ໃນຄວາມເປັນຈິງ, ນີ້ເປັນນະໂຍບາຍທີ່ສະທ້ອນຄວາມລົ້ມເຫຼວເຊີງໂຄງສ້າງຢ່າງຮຸນແຮງ ແລະ ເປັນການແກ້ບັນຫາທີ່ປາຍເຫດ, ໂດຍທີ່ລັດບໍ່ຍອມຜະເຊີນກັບຮາກຂອງບັນຫາ, ນັ້ນຄືການທີ່ອາຊີບຄູຂາດແຮງຈູງໃຈ ແລະ ບໍ່ມີຄວາມໝັ້ນຄົງທີ່ພຽງພໍທີ່ຈະດຶງດູດຄົນລຸ້ນໃໝ່ທີ່ຈະເຂົ້າມາເຮັດໜ້າທີ່ສຳຄັນທີ່ສຸດຂອງປະເທດ ຄືການສ້າງຊັບພະຍາກອນມະນຸດ. ຄູຂາດແຄນບໍ່ແມ່ນເພາະບໍ່ມີຄົນເສຍສະຫຼະ, ແຕ່ເປັນເພາະລັດບໍ່ໃຫ້ກຽດພວກເຂົາ. ບັນຫາໃຫຍ່ຂອງການຂາດແຄນຄູໃນພື້ນທີ່ຫ່າງໄກ ບໍ່ໄດ້ຢູ່ທີ່ຄົນບໍ່ຢາກສອນ, ແຕ່ລັດບໍ່ໄດ້ສ້າງລະບົບທີ່ເບິ່ງຄູໃນຖານະມະນຸດຢ່າງເໝາະສົມ. ການອ້າງວ່າຄູບໍ່ຍອມໄປຢູ່ພື້ນທີ່ຫ່າງໄກ ຄືການໂຍນພາລະໄປຍັງແຮງງານຜູ້ດ້ອຍອຳນາດ, ທັງທີ່ຄວາມເປັນຈິງ, ການບໍ່ມີສະຫວັດດີການ, ເງິນເດືອນຕ່ຳ, ສະພາບການເຮັດວຽກບໍ່ດີ ແລະ ຄວາມຮູ້ສຶກທີ່ຖືກຖິ້ມ ລ້ວນເປັນສາເຫດທີ່ເຮັດໃຫ້ຄົນໜີອອກຈາກອາຊີບຄູ, ໂດຍສະເພາະແມ່ນໃນພື້ນທີ່ຊົນນະບົດ. ແທນທີ່ລັດຈະເພີ່ມຄ່າຕອບແທນ, ສ້າງແຮງຈູງໃຈດ້ານອາຊີບ ແລະ ຮັບຄູອາສາເຂົ້າສູ່ລັດຖະການຢ່າງເປັນທຳ, ກັບເລືອກວິທີທີ່ງ່າຍສຸດ ແຕ່ສ່ຽງທີ່ສຸດ, ນັ້ນຄືໃຊ້ກອງທັບມານຳໜ້າທີ່ແທນຄູ. ທະຫານຄູເປັນເຄື່ອງມືຂອງລັດອຳນາດນິຍົມໃນພື້ນທີ່ໄຮ້ສຽງ. ການໃຫ້ທະຫານຮັບໜ້າທີ່ເປັນຄູ, ນອກຈາກຈະລະເມີດຫຼັກການແຍກພົນລະເຮືອນອອກຈາກທະຫານແລ້ວ, ຍັງເປັນການເປີດທາງໃຫ້ການສຶກສາໃນພື້ນທີ່ຫ່າງໄກຕົກຢູ່ໃນຄວາມສ່ຽງພາຍໃຕ້ອິດທິພົນຂອງອຳນາດນິຍົມຂຶ້ນເລື້ອຍໆ. ໂຮງຮຽນຄວນເປັນພື້ນທີ່ຂອງຄວາມຄິດສ້າງສັນ, ການຕັ້ງຄຳຖາມ ແລະ ການຮຽນຮູ້ແບບວິພາກ. ແຕ່ເມື່ອຄູຄືທະຫານຜູ້ຖືກຝຶກໃຫ້ເຊື່ອຟັງຄຳສັ່ງໂດຍບໍ່ຕັ້ງຄຳຖາມ ແລະ ຮັກສາລະບຽບວິໄນແບບແຂງກະດ້າງ, ການສຶກສາຈະກາຍເປັນພຽງການຄວບຄຸມປະຊາກອນໃນຄາບຂອງການພັດທະນາ. ທະຫານໃນເຄື່ອງແບບຄູ ຄືຄວາມລົ້ມເຫຼວໃນການປະຕິຮູບຄູ ແລະ ເປັນສັນຍານເຕືອນວ່າ ລັດບໍ່ຕ້ອງການໃຫ້ພົນລະເຮືອນມີອຳນາດອີກຕໍ່ໄປ. ການບໍ່ເປີດໂອກາດໃຫ້ຄູອາສາເກົ່າ ຫຼື ຄູຈົບໃໝ່ໄດ້ຮັບການບັນຈຸເຂົ້າສູ່ລະບົບ ເປັນການຂ້າມຫົວຄົນທີ່ຢູ່ໃນສາຍອາຊີບຄູໂດຍຕົງ. ນີ້ບໍ່ພຽງແຕ່ເປັນການແກ້ໄຂບັນຫາຢ່າງບໍ່ມີປະສິດທິພາບ, ແຕ່ຍັງເປັນການເລືອກປະຕິບັດໃນນະໂຍບາຍສາທາລະນະທີ່ທຳລາຍກຳລັງໃຈຂອງຄົນເຮັດວຽກພາກການສຶກສາຢ່າງຮຸນແຮງ. ຂະນະທີ່ຄົນຈຳນວນຫຼາຍຖ້າຮັບການບັນຈຸ, ລັດກັບເລືອກຄົນທີ່ພົວພັນກັບກອງທັບມາຮັບຕຳແໜ່ງກ່ອນ, ເງິນອຸດໜູນສູງກວ່າ ແລະ ຄວາມໝັ້ນຄົງກວ່າ, ເຖິງແມ່ນວ່າພວກເຂົາບໍ່ໄດ້ເຮັດໜ້າທີ່ເປັນຄູສອນເຕັມເວລາໃນໂຮງຮຽນ. ການສົ່ງທະຫານອອກໄປສອນໜັງສື ບໍ່ແມ່ນທາງອອກຂອງປະເທດທີ່ເຄົາລົບສິດທິມະນຸດ ຫຼື ປະຊາທິປະໄຕ. ຫາກລັດຕ້ອງການແກ້ໄຂບັນຫາຂາດແຄນຄູ, ຈຳເປັນຕ້ອງເພີ່ມສະຫວັດດີການ, ເງິນເດືອນ ແລະ ຄວາມໝັ້ນຄົງໃຫ້ຄູທີ່ເຮັດວຽກໃນພື້ນທີ່ຫ່າງໄກ, ສ້າງລະບົບສະໜັບສະໜູນຊີວິດຄູ ເຊັ່ນ ທີ່ຢູ່ອາໄສ, ການເດີນທາງ ແລະ ການເຂົ້າເຖິງບໍລິການພື້ນຖານ. ກະຈາຍໂອກາດການສຶກສາດ້ານວິຊາຊີບຄູໃຫ້ເທົ່າທຽມ, ບໍ່ຜູກຂາດກັບໜ່ວຍງານຄວາມໝັ້ນຄົງ, ເປີດພື້ນທີ່ໃຫ້ຄູ, ນັກຮຽນ ແລະ ຊຸມຊົນໃນການກຳນົດນະໂຍບາຍການສຶກສາ. ຫາກເຮົາຍອມໃຫ້ທະຫານມາສວມບົດບາດແທນຄູ, ເຮົາກຳລັງຍອມໃຫ້ວິໄນແບບກອງທັບກືນກິນເສລີພາບຂອງຫ້ອງຮຽນໂດຍບໍ່ຮູ້ຕົວ. ແລະ ຫາກການສຶກສາຄືເສັ້ນເລືອດໃຫຍ່ຂອງປະຊາທິປະໄຕ, ການປ່ອຍໃຫ້ທະຫານຄວບຄຸມມັນ ກໍຄືການຕັດເສັ້ນເລືອດນັ້ນດ້ວຍມືຂອງລັດເອງ. ການສຶກສາຄວນເປັນອຳນາດຂອງປັນຍາຊົນ, ບໍ່ແມ່ນປາຍປາກກະບອກປືນ.